ຮອດມື້ສະເຫຼີຍແລ້ວທຸກຄົນເນາະ. ສຳລັບກິດຈະກຳກ່ອນໜ້ານີ້ທີ່ຂ້ອຍໄດ້ແຈ້ງໄປເນາະວ່າ ໃຜທີ່ຕອບຖືກເນາະ ຂ້ອຍເປີດກ່ອງຂອງຂວັນປະລິມານການເທຣດມາກຕົວນີ້ເນາະ ຂ້ອຍເປີດມາແລ້ວ ໃຜທີ່ຕອບຖືກເນາະ ຂ້ອຍຈະແຈກໃຫ້ເລີຍວ່າໄດ້ຈັກຫຼຽນຈັກຫຼຽນທຸກຄົນເນາະ. ຮອດມື້ສະເຫຼີຍແລ້ວເນາະ ດຽວເຮົາມາເບິ່ງຄຳຕອບນຳກັນເນາະ ວ່າໃຜຈະເປັນຜູ້ໂຊກດີທຸກຄົນເນາະ. ດຽວເຮົາມາລຸ້ນເບິ່ງນຳກັນເລີຍເນາະ ກະເປັນກິດຈະກຳເລັກໆນ້ອຍໆເນາະ ໃຫ້ທຸກຄົນທາຍມາເນາະ. ໃຜທີ່ຕອບຖືກຂ້ອຍຈະແຈກໃຫ້ເລີຍທຸກຄົນເນາະ ບໍ່ມີກັກເນາະ ຂໍພຽງແຕ່ຕອບຖືກເນາະ ໃຜທີ່ໝານເທົ່ານັ້ນຈຶ່ງຈະໄດ້ເນາະທຸກຄົນເນາະ. ດຽວມາເບິ່ງນຳກັນວ່າໃຜຈະເປັນຜູ້ໂຊກດີເນາະ. ມານັບຖອຍຫຼັງນຳກັນເລີຍທຸກຄົນເນາະ ຫ້າ ສີ່ ສາມ ສອງ ໜຶ່ງ. ໂອ້ໂຫ ຖືວ່າບໍ່ຫຼາຍປານໃດທຸກຄົນເນາະ ໄດ້ໜຶ່ງຈຸດປາຍເທົ່ານັ້ນເນາະ. ໂອເຄ ດຽວຂ້ອຍຈະໄປເບິ່ງຄອມເມັນເນາະ ວ່າໃຜທີ່ເມັນຕອບຖືກ. ຖ້າວ່າເມັນຕອບຖືກແລ້ວ ຂ້ອຍຈະຕິດຕໍ່ຫາເນາະ ແລ້ວກະໃຫ້ເຂົາເຈົ້າສົ່ງ ID ເນາະ ບັນຊີ BX ມາ ດຽວຈະຖອນຫຼຽນໄປໃຫ້ເລີຍທຸກຄົນເນາະ. ຖ້າວ່າໃຜທີ່ຕອບບໍ່ຖືກກະບໍ່ຟ້າວເສຍໃຈທຸກຄົນເນາະ ດຽວຂ້ອຍຈະມີກິດຈະກຳຕໍ່ໄປໃຫ້ທຸກຄົນໄດ້ເຂົ້າຮ່ວມຫຼິ້ນນຳກັນເນາະ ຮ່ວມຫຼິ້ນນຳກັນເນາະ. ອາດຈະມີກິດຈະກຳທີ່ງ່າຍກວ່ານີ້ບໍ່ເນາະທຸກຄົນເນາະ ອາດຈະມີເດີເນາະ ເພາະວ່າຊ່ວງນີ້ໃຈດີເນາະ ດຽວຈະເຮັດກິດຈະກຳແຈກເນາະ ແຈກດຸໆເນາະທຸກຄົນເນາະ. ກະຢ່າລືມກົດໄລ ກົດແຊ ກົດຕິດຕາມເດີ ກະຕິກາກະໃຫ້ທຸກຄົນກົດຕິດຕາມໄວ້ເນາະທຸກຄົນເນາະ ທັງຊ່ອງ TikTok ທັງຊ່ອງ YouTube ຄືກັນທັງສອງເນາະທຸກຄົນເນາະ. ຢ່າລືມເນາະ ຮ່ວມຫຼິ້ນນຳກັນທຸກຄົນເນາະ ດຽວຈະມີກິດຈະກຳຕໍ່ໄປເນາະ. ໂອເຄທຸກຄົນເນາະ ກະຖືວ່າສະເຫຼີຍໄປເປັນທີ່ຮຽບຮ້ອຍເນາະ. ກະບໍ່ຮູ້ວ່າມີໃຜຕອບຖືກບໍ່ ດຽວຈະໄປເບິ່ງຄອມເມັນທຸກຄົນເນາະ. ແລະ ບັດນີ້ທຸກຄົນເນາະ ສຳລັບຄລິບນີ້ເດີ ສຳລັບຄລິບນີ້ນີ້ ຂ້ອຍຈະມາແຊເທັກນິກຮູບແບບການເທຣດ ໃຜທີ່ມີງົບນ້ອຍເນາະ ໃຜທີ່ມີງົບນ້ອຍ ງົບພຽງແຕ່ 26 ຫຼຽນເນາະ ແລະ ຮູບແບບການເດີນເງິນຂອງເຮົານີ້ ເຮົາຈະເດີນ 1 3 7 15 ເນາະ. ຖ້າວ່າພາດຮອດສີ່ໄມ້ຕິດ ເຮົາຈະຂາດທຶນໄປເລີຍ 26 ຫຼຽນທຸກຄົນເນາະ. ກະເກັບເອົາຮອບລະ 5 ຫຼຽນ 5 ຫຼຽນເນາະ. ຖ້າວ່າມື້ໜຶ່ງເຂົ້າໄປເທຣດສອງຮອບໄດ້ 10 ຫຼຽນ ເດືອນໜຶ່ງກະໄດ້ 300 ຫຼຽນທຸກຄົນເນາະ 30 ມື້ເນາະ. ສຳລັບເທັກນິກການວິເຄາະເນາະ ເຮົາຈະວິເຄາະຕາມເນັດວອລຸ່ມເດີທຸກຄົນເດີ. ເນັດວອລຸ່ມເນາະ ຈະນຳໃຊ້ໄດ້ຊ່ວງທີ່ເປັນໄຊເວ ຊ່ວງໄຊເວ ຊ່ວງທີ່ເປັນແທ່ງທຽນສະຫຼັບ ມັນຄ່ອນຂ້າງທີ່ຈະໄດ້ຜົນເນາະ. ດຽວມາເບິ່ງນຳກັນວ່າມັນຈະໄດ້ຜົນບໍ່ເນາະ ສຳລັບກຣາຟຊ່ວງນີ້ເນາະທຸກຄົນເນາະ. ດຽວມາເທຣດກຣາຟຂອງ Dogecoin ທຸກຄົນເນາະ ກຣາຟຂອງ Dogecoin ເນາະ ສຳລັບເນັດວອລຸ່ມເນາະ. ດຽວມາເບິ່ງນຳກັນເດີ ວ່າມັນຈະໄດ້ຜົນບໍ່ເນາະ. ກະງົບນ້ອຍທຸກຄົນເນາະ ງົບ 26 ຫຼຽນເນາະ. ຖ້າວ່າບໍ່ພາດເກີນສີ່ໄມ້ຕິດເນາະ ເຮົາເທຣດມີກຳໄລແນ່ນອນ. ມາ ເອົາແບບຈັດເຕັມເລີຍທຸກຄົນເນາະ. ກ່ອນໜ້ານີ້ກະວິດີໂອຕົວນັ້ນມີບັນຫາທຸກຄົນເນາະ ຂ້ອຍກະມາບັນທຶກໃໝ່ ບໍ່ເປັນຫຍັງ ຕໍ່ຈາກຕົວທີ່ເປີດກ່ອງຂອງຂວັນທຸກຄົນເນາະ. ພໍດີວ່າອາດຈະມັນຄ້າງທຸກຄົນເນາະ ມັນຈະມັກເປັນແບບນັ້ນເນາະ. ມາ ອໍເດີນີ້ເຮົາມາສັງເກດເບິ່ງເນັດວອລຸ່ມເລີຍ. ຖ້າວ່າເນັດວອລຸ່ມຊີ້ຂຶ້ນ ເຮົາຈະກົດຂາຍ ຊີ້ລົງ ເຮົາຈະກົດຊື້ເນາະ. ເອົາງ່າຍໆເລີຍເນາະ ສຳລັບການເທຣດຕາມເນັດວອລຸ່ມເນາະ. ອິນດິເຄເຕີໂຕສີຟ້ານີ້ເລີຍທຸກຄົນເນາະ ເສັ້ນສີຟ້າໆນີ້ເລີຍເນາະ. ອໍເດີແລກ 1 ຫຼຽນເນາະ ດຽວມາເບິ່ງນຳກັນ. ໂອເຄ ເນັດວອລຸ່ມຊີ້ຂຶ້ນຊັດເຈນ ຂາຍ. ມາ ດຽວມາເບິ່ງນຳກັນທຸກຄົນເນາະ. ຮອບລະ 5 ຫຼຽນເທົ່ານັ້ນເນາະ ກະຖືວ່າຕັ້ງເປົ້າໝາຍບໍ່ຫຼາຍປານໃດ ບໍ່ສູງປານໃດເນາະ ກະມີໂອກາດເຮັດໄດ້ເນາະ. ຊ່ວງທີ່ຂ້ອຍເຂົ້າມາວົງການເທຣດແລກໆ ທຸກຄົນເນາະ ຂ້ອຍກະໃຊ້ງົບໂຕນີ້ ຈົນສາມາດປັ້ນພອດຂຶ້ນມາໄດ້ເນາະ. ຜ່ານໄປ 10 ມື້ 20 ມື້ ກະສາມາດສ້າງກຳໄລໄດ້. ອູ້ ໂຄດງາມ ອໍເດີນີ້ທຸກຄົນ ງາມໆເລີຍເນາະ. ໂອ້ຍ ຈັດໜັກຈັດເຕັມ ໄດ້ຜົນຂະໜາດເນາະ. ເຫັນບໍ່ ຊ່ວງທີ່ມັນເປັນແທ່ງທຽນສະຫຼັບ ຂຽວແດງ ຂຽວແດງນີ້ ຫ້ວຍ ກິນເຕັມເລີຍທຸກຄົນເນາະ ອໍເດີນີ້. ໂອເຄ ວິນໄປ 1 ຫຼຽນເນາະທຸກຄົນເນາະ. 1 ຫຼຽນນີ້ກະມີຄວາມໝາຍເນາະ 1 ຫຼຽນກະ 20 ປາຍພັນລະໄດ໋ເນາະ ໃນປັດຈຸບັນ. ມາ ເອົາ 5 ຫຼຽນນີ້ກະເອົາປະມານຈັກແສນປາຍເນາະ. ຖ້າວ່າວິນແລ້ວ ເຮົາຈະກັບມາເດີນເງິນ 1 ຫຼຽນຄືເກົ່າເນາະ. ຫຼັກໆ ຢ່າລືມເນາະ ຢ່າລືມປັບເງິນເນາະ. ດຽວເຮົາມາເບິ່ງເນາະ ອິນດິເຄເຕີເນັດວອລຸ່ມຊີ້ຂຶ້ນ ແທ່ງທຽນນີ້ເປັນຂຽວ ເຂົ້າຕາມສູດເລີຍ ຂາຍ. ຂາຍລົງມາເນາະ ເນັດວອລຸ່ມທຸກຄົນເນາະ ເປັນເທັກນິກທີ່ງ່າຍເນາະ. ຂ້ອຍກະໄດ້ເຮັດຄລິບສອນໄປຫຼາຍແລ້ວເນາະ ສອນໄປຫຼາຍ ແລ້ວກະນຳໃຊ້ໄດ້ຜົນອີກເນາະ. ຂໍພຽງແຕ່ທຸກຄົນຝຶກນຳໃຊ້ເນາະ ນຳໃຊ້ໃຫ້ມັນເປັນ, ຊ່ວງໃດທີ່ມັນໄດ້ຜົນ, ຊ່ວງໃດທີ່ບໍ່ໄດ້ຜົນເນາະ. ຖ້າວ່າຊ່ວງທີ່ມັນເປັນແທ່ງທຽນສະຫຼັບເດີ ບອກເລີຍວ່າມີອັດຕາການຊະນະທີ່ສູງຫຼາຍເນາະ. ສູງເລີຍແຫຼະ ຊ່ວງໄຊເວເນາະ ຄ່ອນຂ້າງທີ່ຈະສູງເລີຍແຫຼະເນາະ. ຖ້າວ່າຊ່ວງທີ່ມັນເປັນເທຣນກໍອາດຈະພາດແດ່ເນາະ, ຊ່ວງທີ່ມັນອອກຕາມສີນີ້ມັກຈະພາດເນາະ. ໂອເຄ ໂອ້ ວິນມາເນາະ, ອໍເດີນີ້ກໍວິນອີກເນາະ. ມາ ອໍເດີນີ້ກໍວິນໄປອີກເນາະ. ດຽວມາເບິ່ງນຳກັນ, ປັບເງິນ 1 ຫຼຽນຄືເກົ່າເນາະ. ມີງົບ 26 ຫຼຽນ ເຮົາກໍຄ່ອຍໆຄູນຂຶ້ນໄປເນາະ. ອັນນີ້ເປັນສະເຕັບການຄູນເງິນໄດ໋ທຸກຄົນເນາະ. ຖ້າວ່າເຮົາມີງົບຄູນຮອດຫົກ ເຈັດ ແປດ ເກົ້າໄມ້ຕິດນີ້ ຫ້ວຍ ຄັນວ່າບໍ່ພາດຮອດເກົ້າໄມ້ຕິດ ຈັ່ງໃດເຮົາກໍມີກຳໄລ. ອໍເດີນີ້ກົດຂາຍລົງມາ, ສັງເກດເບິ່ງ ເນັດວອລຸ່ມຊີ້ຂຶ້ນເນາະ, ເຮົາຈະກົດຂາຍເລີຍ. ມາເບິ່ງນຳກັນວ່າມັນຈະສະຫຼັບຈັກໄມ້ເນາະ, ເພາະວ່າສ່ວນຫຼາຍແລ້ວມັນຈະສະຫຼັບພຽງແຕ່ສາມໄມ້ທຸກຄົນເນາະ, ສາມຫາສີ່ໄມ້ເທົ່ານັ້ນເນາະ. ຖ້າວ່າສະຫຼັບມາຫຼາຍໄມ້ແລ້ວມັນຈະປ່ຽນເນາະ. ດຽວມາເບິ່ງນຳກັນ ອໍເດີນີ້. ໂອ້ ຖ້າວ່າລົງມາແດງອີກນີ້ ງາມໆເລີຍ ເນັດວອລຸ່ມຂອງເຮົາ. ມາ ມັນຕ້ອງໄດ້ຜົນແລ້ວນະ, ໄດ້ຫ້າໄມ້ຕິດ ລອງເບິ່ງດູເນາະ. ຄ່ອນຂ້າງທີ່ຈະບໍ່ເຫັນເຖິງລະ. ເອີຍ ນິ່ງໄວ້ກ່ອນລູກ ນິ່ງໄວ້ກ່ອນ. ອໍເດີນີ້ປິດແດງກ່ອນ 1 ວິສຸດທ້າຍ. ໂອ້ໂຫ ທຸກຄົນເນາະ ໄດ້ຜົນຂະໜາດເນາະ ສາມໄມ້ຕິດເລີຍສຳລັບເນັດວອລຸ່ມເນາະ. ໂອ້ໂຫ ປັບເງິນເປັນ 1 ຫຼຽນຄືເກົ່າເນາະ. ດຽວມາເບິ່ງນຳກັນ. ເຮົາເອົາງົບມາ 26 ຫຼຽນ, ຕອນນີ້ຂຶ້ນມາ 28.85 ທຸກຄົນເນາະ, ໄດ້ຮອດ 31 ຫຼຽນ ຈະໄດ້ຕາມເປົ້າໃນຮອບໜຶ່ງທຸກຄົນເນາະ. ອູ້ ອໍເດີນີ້ ເນັດວອລຸ່ມຊີ້ລົງເນາະ. ຖ້າວ່າບໍ່ມີຫຍັງຜິດພາດ ບໍ່ມີຫຍັງປ່ຽນແປງ ເຮົາຕາມຊື້ເລີຍ. ມາ ເທັກນິກທີ່ງ່າຍເນາະ ໂຄດງ່າຍເລີຍເນາະ, ບອກວ່າໂຄດງ່າຍເລີຍທຸກຄົນເນາະ. ພຽງແຕ່ເສັ້ນມັນຊີ້ລົງ ເຮົາກົດຊື້, ຊີ້ຂຶ້ນ ເຮົາກົດຂາຍເນາະ, ງ່າຍໆເນາະ. ຂໍພຽງແຕ່ທຸກຄົນຮູ້ວ່າຈຸດແຂງທີ່ເຮົານຳໃຊ້ແລ້ວມີອັດຕາການຊະນະສູງໃນໂຊນໃດ, ຈຸດອ່ອນເນາະ, ກຣາຟຮູບແບບແບບໃດເນາະ. ຫຼັກໆເດີທຸກຄົນເດີ, ຖ້າວ່າແທ່ງທຽນສະຫຼັບມັນຈະໄດ້ຜົນ, ຖ້າວ່າແທ່ງທຽນນີ້ເປັນແດງ, ແທ່ງນີ້ມັນອອກແດງ, ມັນມັກທີ່ຈະພາດເນາະ. ມັນຈະເປັນລັກສະນະແບບນັ້ນ. ໂອ້ ພາດອີ່ຫຼີເນາະ, ເຫັນບໍ່? ຖ້າວ່າອອກຕາມສີມັນມັກທີ່ຈະພາດ. ໂອເຄ ບໍ່ເປັນຫຍັງ, ພາດອໍເດີໜຶ່ງ, ເຮົາຄູນເງິນເປັນ 3 ຫຼຽນເນາະ. ມາ ອໍເດີນີ້ ເນັດວອລຸ່ມຊີ້ລົງເນາະ, ເນັດວອລຸ່ມຊີ້ລົງ. ຖ້າວ່າບໍ່ມີຫຍັງປ່ຽນແປງ ເຮົາກະຈະຕາມຊື້ຂຶ້ນໄປເນາະ. ດຽວມາເບິ່ງ 3 ວິສຸດທ້າຍເນາະ, ເຮົາຈະກົດນີ້ປະມານ 3 ວິສຸດທ້າຍເນາະ. ໂອເຄ ອໍເດີນີ້ ໜ້າຈະບໍ່ມີຫຍັງປ່ຽນແປງ, ຕາມຊື້ເລີຍ ອໍເດີນີ້ ຕາມຊື້ເລີຍເນາະ. ມາເບິ່ງນຳກັນ, ມັນກະຊີ້ລົງເນາະ, ແຕ່ວ່າຖາມວ່າຊັດເຈນຄັກບໍ່ ມັນກະບໍ່ປານໃດເນາະ. ຖ້າວ່າມັນຊີ້ລົງ ມັນຕ່ຳເນາະ, ເຫັນບໍ່? ມັນຈະມີຕົວເລກຢູ່ທາງທ້າຍທຸກຄົນເນາະ. ຖ້າວ່າມັນລົງມາຮອດ -1 ລະ ໝັ້ນໃຈໄດ້ເນາະ. ແຕ່ວ່າໂຕນີ້ຍັງບໍ່ຮອດ -1 ເນາະ, ຍັງບໍ່ຮອດ -1 ແຕ່ວ່າເຮົາກະເຊື່ອໝັ້ນຢູ່. ໂອ້ ໄດ້ຜົນ ອໍເດີນີ້. ໂອເຄ ວິນ, ຈັ່ງໃດກໍຕ້ອງວິນ, ວິນ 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 ວິນ. ໂອເຄ ສວຍ, ເຫັນບໍ່ທຸກຄົນ? ວິນເນາະ, ອີກເກືອບ 0.3 ເນາະ, 0.3 ເຮົາຈະໄດ້ຕາມເປົ້າ 5 ຫຼຽນຕໍ່ຮອບ, ເຫັນບໍ່? ມັນກໍບໍ່ໄດ້ຍາກຈົນເກີນໄປທຸກຄົນເນາະ ໃນການເກັບກຳໄລ. ຂໍພຽງແຕ່ເຮົາຢ່າໂລບເນາະ, ໄດ້ກຳໄລຕາມເປົ້າ ເຮົາກໍພັກເນາະ. ໃຜທີ່ຍັງຄວບຄຸມຕົວເອງບໍ່ໄດ້ ເຮົາກໍຖອນເນາະ, ໄດ້ 5 ຫຼຽນເຮົາຖອນ 5 ຫຼຽນເຮົາຖອນເນາະ, ກໍໄດ້ກຳໄລແລ້ວເດ້ເນາະ. ມາ ອໍເດີນີ້ ເນັດວອລຸ່ມບໍ່ຊັດເຈນວະ. ຊື້. ອຸ້ຍ ອໍເດີນີ້ນີ້ ເນັດວອລຸ່ມບໍ່ຊັດເຈນເນາະ, ບໍ່ຊັດເຈນ, ມັນຄ່ອນຂ້າງທີ່ຈະແມ່ນຢູ່ເນາະ, ຢາກໂກ່ງໆລົງມາ, ແຕ່ວ່າມັນລົງມາໜ້ອຍດຽວເນາະ. ມັນລົງມາລັກສະນະແບບນີ້ ຂ້ອຍເລີຍຕາມຊື້ເນາະ. ດຽວມາເບິ່ງນຳກັນ, ອໍເດີນີ້ມີໂອກາດທີ່ຈະພາດໄດ້ເນາະ, ແຕ່ກໍມາລຸ້ນເບິ່ງນຳກັນວ່າມັນຈະປິດຂຽວໃຫ້ເຮົາໄດ້ບໍ່ເນາະ, ເພາະວ່າເສັ້ນມັນຊີ້ລົງນີ້ອັນຕະລາຍ. ຖ້າວ່າເສັ້ນມັນຊີ້ຂຶ້ນຈັ່ງຊີ້ກໍງາມເນາະ. ເຫັນບໍ່? ອໍເດີນີ້ ເຫັນບໍ່? ໂອເຄ ພາດໄປ. ຫຼັກໆແລ້ວໃຫ້ທຸກຄົນເບິ່ງຕົວເລກເດີ, ມັນຈະມີຕົວເລກ 0 ເນາະ, ຕົວນີ້ 1 2 ແລ້ວກະລົບ ເຫັນບໍ່? ຖ້າວ່າມັນກາຍເນາະ, ມັນກາຍ 0 ຂຶ້ນໄປນີ້ ສະແດງວ່າເຮົາມີໂອກາດຕາມຂາຍເນາະ, ມັນລົງມາຮອດຕິດລົບລະ ເຮົາຈະຕາມຊື້ເນາະ. ມາ ບໍ່ເປັນຫຍັງ, ພາດໄປ ອໍເດີນີ້. ອໍເດີນີ້ ໂອເຄ ເສັ້ນມັນຊີ້ຂຶ້ນເນາະ, ແຕ່ວ່າຍັງບໍ່ກາຍ 0 ເທື່ອເນາະ. ໂອເຄ ຂາຍ ອໍເດີນີ້ ຂາຍ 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 ຂາຍ. ມັນຍັງບໍ່ກາຍ 0 ຂຶ້ນເນາະທຸກຄົນເນາະ. ຖ້າວ່າມັນກາຍສູນຂຶ້ນມາຮອດລົບໜຶ່ງນີ້ໝັ້ນໃຈເນາະ, ຂຶ້ນມາຮອດລົບໜຶ່ງນີ້ໝັ້ນໃຈ ເອີຍ ບໍ່ແມ່ນ ທຸຍ ບວກໜຶ່ງທຸກຄົນເນາະ, ເພາະວ່າໂຕນີ້ມັນບວກໄດ້ຢູ່ເທິງເນາະ. ມາ ອໍເດີນີ້ ຖ້າວ່າມັນປິດແດງງາມໆໃຫ້ເຮົາເນາະ ເຮົາກໍຈະໄດ້ຕາມເປົ້າເລີຍເນາະ. ມາເບິ່ງນຳກັນ ນິ່ງໄວ້ກ່ອນລູກ ນິ່ງໄວ້ກ່ອນ 10 ວິສຸດທ້າຍ 10 ວິສຸດທ້າຍ ກຳໄລບໍ່ ກຳໄລບໍ່? ໂອເຄ ໂອ້ ໜ້າຈະບໍ່ມີບັນຫາທຸກຄົນເນາະ ປິ່ນໄປ ສະຫຼຸບແລ້ວບວກມາ 6.55 ຫຼຽນເດີທຸກຄົນເດີເນາະ. ເຮົາຕັ້ງເປົ້າໄວ້ 5 ຫຼຽນເທົ່ານັ້ນ ແຕ່ວ່າເຮົາກໍເກີນເປົ້າມາທຸກຄົນເນາະ. ໂອເຄທຸກຄົນ ສຳລັບການວິເຄາະໃນຮູບແບບນີ້ເນາະ ໃນຈຳນວນຕົ້ນທຶນ 26 ຫຼຽນເນາະ ໃນການເດີນເງິນຮູບແບບແບບນີ້ ວິເຄາະຈາກເນັດວອລຸ່ມໂຕນີ້ເນາະ ສາມາດສ້າງກຳໄລໄດ້ຕາມແຜນທີ່ເຮົາໄດ້ວາງໄວ້ເນາະ. ຖ້າงั้ນໃຫ້ທຸກຄົນເອົາໄປລອງໄປຝຶກຝົນເບິ່ງເນາະ. ຖ້າວ່າຝຶກເທຣດເງິນເດໂມມັນໄດ້ຜົນແລ້ວ ທຸກຄົນຈຶ່ງຄ່ອຍເຕີມເງິນຈິງເຂົ້າໄປລົງທຶນເດີທຸກຄົນເດີ. ໂອເຄ ສຳລັບຄລິບນີ້ທຸກຄົນເນາະ ຢ້ຳວ່າທຸກໆການລົງທຶນມີຄວາມສ່ຽງ ໃຫ້ທຸກຄົນສຶກສາໃຫ້ມັນດີໆ ກ່ອນທີ່ວ່າຈະຕັດສິນໃຈເຂົ້າມາລົງທຶນເນາະ. ໃຫ້ນຳເງິນເຢັນມາລົງທຶນເນາະ ອັນນີ້ເປັນສິ່ງສຳຄັນຫຼາຍ. ອູ້ ງານສະວິງແຮງເນາະ. ຖ້າວ່າໃຜທີ່ມີຕົວໃດເນາະ ບໍ່ເຂົ້າໃຈ ຢາກປຶກສາ ຢາກຖາມ ກະສາມາດຖາມໄດ້ທຸກຄົນເນາະ. ຖາມຂ້ອຍໄດ້ ຕິດຕໍ່ມາຫາຂ້ອຍໄດ້ເນາະ. ວ່າໃຜທີ່ສົນໃຈຢາກສຶກສາຮຽນຮູ້ວິທີການເຕີມການຖອນ ຂ້ອຍແນະນຳໃຫ້ໄດ້ທຸກຄົນເນາະ. ແຕ່ວ່າຄລິບນີ້ເຮັດມາບໍ່ໄດ້ເປັນການແນະນຳ ຫຼືວ່າຊັກຊວນໃຫ້ທຸກຄົນມາລົງທຶນມາເທຣດຕາມແຕ່ຢ່າງໃດເນາະ. ເປັນພຽງແຕ່ການແຊເທັກນິກຄວາມຮູ້ເນາະ ໃຫ້ກັບຄົນທີ່ສົນໃຈ ຄົນທີ່ກຳລັງເທຣດ ກຳລັງລົງທຶນຢູ່ທຸກຄົນເນາະ. ໂອເຄ ສຳລັບຄລິບນີ້ຂໍຕົວລາໄປກ່ອນທຸກຄົນເນາະ. ບາຍບາຍເດີ.